Alright, hello folks. Here I am again today at Wat Lao Velavanaram of Ontario. Today we have a special event going on today, and as you can see, the weather is better today, but it's still on the chilly side, 7 degrees Celsius. Good thing it's not raining. It's not raining. And we have a mix of sun and cloud today. All right, I'm gonna turn the camera around and show you guys. And they have a very nice setup today. And as you can see over here, and as you've seen in my intro, the entrance decoration is fabulous. All right, this is the main temple. And look at the setup on this side here. There's a couple of vendors over this side. So some posters going on over here. So over here, just over to our side here would be the main event, I guess. I'm not sure if the camera can pick up the writings on this gate. But yeah, there's a table selling books over here, Bibles, I'm not sure. All right, we're gonna come by this table and ask this. In Lao okay, right? Yeah, sure. In Laos or English, it's okay. This gentleman gonna explain to us what these are for. Okay, go ahead, brother. Hi, good morning, everybody. Today is Vesak Day or Visakha Puja Day. So today we have a big ceremony here. Yeah, and today main thing that we gonna make a small parade and take this book like a Bible, Buddhist Bible. Yeah. Yeah, Buddhist Bible. Yeah, it's about the teaching of the Buddha. Oh. Yeah, and then we just up to you to purchase. Yeah, just for our temple. Yeah. And it's nice day, but little bit cold. It's cold, yeah. Yeah, too bad. So folks can come over. Everybody, yeah, to support ວັດລາວເວລຸວັນ. Yeah, thank you, thank you. Thank you. So everybody can come over here and purchase these Bibles. Not purchase. Donate. Donate. Oh, okay. Just take and then have to return back. Oh, then, oh, bring it back. Yeah. Oh. 40 bucks. Okay. So sorry. So no purchase. So just take it, make a donation, and bring it back. Bring it back, yeah. I see. ສະບາຍດີ. ສະບາຍດີ. ໂອ້ ຈັ່ງໃດ ຄວາມຈິງກໍຈອງໄວ້ແລ້ວ ແຕ່ວ່າຊິເອົາໄປກ່ອນ ເພາະຄົນນ້ອຍໆ. All right, so we're gonna walk around and check out all these posters on the wall here. I think these poster on the wall here tell a story about the Buddha. All right. Idaṃ kho pana bhikkhave dukkhaṃ ariyasaccaṃ, jātipi dukkhā, jarāpi dukkhā, byādhipi dukkhā, maraṇampi dukkhaṃ. Appiyehi sampayogo dukkho, piyehi vippayogo dukkho, yampicchaṃ no labhati tampi dukkhaṃ, saṅkhittena pañcupādānakkhandhā dukkhā. Idaṃ kho pana bhikkhave. Idaṃ kho pana bhikkhave More on this side. Dukkhasamudayaṃ yaṃ ariyasaccaṃ, yāyaṃ taṇhā ponobbhavikā Here too. Nandirāgasahagatā tatra tatrābhinandinī, seyyathīdaṃ kāmataṇhā bhavataṇhā vibhavataṇhā. Idaṃ kho pana bhikkhave Idaṃ kho pana bhikkhave dukkhanirodho ariyasaccaṃ. Yo tassāyeva taṇhāya asesavirāganirodhacāgo paṭinissaggo. we have a full wall over here too on this side. Idaṃ kho pana bhikkhave dukkhanirodhagāminī paṭipadā ariyasaccaṃ. Ayameva ariyo aṭṭhaṅgiko maggo, seyyathīdaṃ. Oh, we have a photo of Martin Luther King Jr. We must learn to live together as brothers or perish together as fools. Well, I don't have the full program listing of the event over here, but I'm guessing this area will be for ຕັກບາດ and the main ceremony will take place at the stage over there. So we just go along as the day goes by, I guess. Oh. Right now they're doing the meditation. Sabbe sattā Sabbe sattā ສັດທັງຫຼາຍທັງປວງ ສັດທັງຫຼາຍທັງປວງ ທີ່ເປັນເພື່ອນທຸກ ທີ່ເປັນເພື່ອນທຸກ ເກີດແກ່ເຈັບຕາຍ ເກີດແກ່ເຈັບຕາຍ ດ້ວຍກັນທັງໝົດທັງສິ້ນ ດ້ວຍກັນທັງໝົດທັງສິ້ນ Averā hontu Averā hontu ຈົ່ງເປັນສຸກເປັນສຸກ ຈົ່ງເປັນສຸກເປັນສຸກ ຢ່າໄດ້ມີເວນເຊິ່ງກັນແລະກັນເລີຍ ຢ່າໄດ້ມີເວນເຊິ່ງກັນແລະກັນເລີຍ Abyāpajjhā hontu Abyāpajjhā hontu ຈົ່ງເປັນສຸກເປັນສຸກ ຈົ່ງເປັນສຸກເປັນສຸກ ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ Anīghā hontu Anīghā hontu ຈົ່ງເປັນສຸກເປັນສຸກ ຈົ່ງເປັນສຸກເປັນສຸກ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ Sukhī attānaṃ Sukhī attānaṃ pariharantu Pariharantu ຮັກສາຕົນ ຮັກສາຕົນ ໃຫ້ເປັນສຸກເປັນສຸກເຖີດ ໃຫ້ເປັນສຸກເປັນສຸກເຖີດ Ahaṃ sukhito homi Ahaṃ sukhito homi ຂໍໃຫ້ຂ້າພະເຈົ້າມີຄວາມສຸກ ຂໍໃຫ້ຂ້າພະເຈົ້າມີຄວາມສຸກ Niddukkho homi Niddukkho homi ປາສະຈາກທຸກ ປາສະຈາກທຸກ ເວໂລ ໂຫມິ ອະເວໂລ ໂຫມິ ບໍ່ມີເວນ ບໍ່ມີເວນ ອັບພະຍາປັດໂຊ ໂຫມິ ອັບພະຍາປັດໂຊ ໂຫມິ ບໍ່ມີໄພ ບໍ່ມີໄພ ບໍ່ມີຄວາມເດືອດຮ້ອນ ບໍ່ມີຄວາມເດືອດຮ້ອນ ບໍ່ມີຄວາມລຳບາກ ບໍ່ມີຄວາມລຳບາກ ອະໂລໂຄ ໂຫມິ ອະໂລໂຄ ໂຫມິ ປາສະຈາກໂລກໄພ ປາສະຈາກໂລກໄພ ສຸຂີອັດຕານັງ ສຸຂີອັດຕານັງ ປະລິຫາຣາມິ ປະລິຫາຣາມິ ຮັກສາຕົນ ຮັກສາຕົນ ໃຫ້ເປັນສຸກເປັນສຸກເຖີດ ໃຫ້ເປັນສຸກເປັນສຸກເຖີດ ດ້ວຍບຸນກຸສົນ ດ້ວຍບຸນກຸສົນ ທີ່ຂ້າພະເຈົ້າ ທີ່ຂ້າພະເຈົ້າ ໄດ້ກະທຳລົງ ໄດ້ກະທຳລົງ ໃນມື້ນີ້ ໃນມື້ນີ້ ດ້ວຍກາຍ ດ້ວຍກາຍ ວາຈາ ວາຈາ ແລະໃຈ ແລະໃຈ ຂໍຈົ່ງເປັນ ຂໍຈົ່ງເປັນ ພາລະປັດໄຈ ພາລະປັດໄຈ ເປັນອຸປະນິໄສ ເປັນອຸປະນິໄສ ຕາມສົ່ງ ຕາມສົ່ງ ໃຫ້ເກີດປັນຍາຍານ ໃຫ້ເກີດປັນຍາຍານ ທັງໃນຊາດນີ້ ທັງໃນຊາດນີ້ ແລະຊາດໜ້າ ແລະຊາດໜ້າ ຕະຫຼອດຊາດຢ່າງຍິ່ງ ຕະຫຼອດຊາດຢ່າງຍິ່ງ ຈົນເຖິງ ຈົນເຖິງ ຊຶ່ງຄວາມໝົດທຸກ ຊຶ່ງຄວາມໝົດທຸກ ຄືພະນິບພານນັ້ນເຖີດ ຄືພະນິບພານນັ້ນເຖີດ ອີກປະການໜຶ່ງ ອີກປະການໜຶ່ງ ຂໍອຸທິດ ຂໍອຸທິດ ສ່ວນບຸນກຸສົນ ສ່ວນບຸນກຸສົນ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ຂໍໃຫ້ຮອດໃຫ້ເຖິງ ຂໍໃຫ້ຮອດໃຫ້ເຖິງ ພໍ່ເກົ່າແມ່ຫຼັງ ພໍ່ເກົ່າແມ່ຫຼັງ ເຈົ້າກຳນາຍເວນ ເຈົ້າກຳນາຍເວນ ເຈົ້າໜີ້ເຈົ້າສິນ ເຈົ້າໜີ້ເຈົ້າສິນ ຄູອຸປັດຊາອາຈານ ຄູອຸປັດຊາອາຈານ ແລະຍາດຕິພີ່ນ້ອງ ແລະຍາດຕິພີ່ນ້ອງ ຂອງຂ້າພະເຈົ້າ ຂອງຂ້າພະເຈົ້າ ຖ້າວ່າຕົກທຸກ ຖ້າວ່າຕົກທຸກ ຂໍໃຫ້ພົ້ນຈາກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ຖ້າເຖິງສຸກແລ້ວ ຂໍໃຫ້ສຸກ ຂໍໃຫ້ສຸກ ຍິ່ງໆຂຶ້ນໄປ ຍິ່ງໆຂຶ້ນໄປ ຕາບຕໍ່ເທົ່າ ຕາບຕໍ່ເທົ່າ ເຂົ້າສູ່ພະນິບພານ ເຂົ້າສູ່ພະນິບພານ ໃນອະນາຄົດຕະການ ໃນອະນາຄົດຕະການ ທີ່ຈະມາເບື້ອງໜ້ານັ້ນເຖີດ ທີ່ຈະມາເບື້ອງໜ້ານັ້ນເຖີດ ສາທຸ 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 ອະນຸໂມທາ ໄວ້ນີ້ກໍໄດ້ຕິ ເຮົາ ຄັນເຮົາມາໄວ້ນີ້ກໍໄດ້ ເພາະວ່າຊິໄດ້ຊ່ວຍ ແຖວສອງ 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 ອອກ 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 ເຮັດແປະໝູ່ເຈົ້າ. ໄປດ້ານໃດລະບາດ? ມັນລົງເບິດ. ຖ່າຍໄປເດ້. ແຄນາດາເດີ ນີ້ນະ ຈັດໃຫຍ່ທີ່ສຸດໃນເມືອງ. ເອົາ ຍົກຂຶ້ນສູງໆເດີ ແກ້ວ ຍົກຂຶ້ນສູງໆເດີ ໄດ້ບຸນເດີ ຢູ່ດີມີແຮງ. ເອົາ ມາງານໃດ? Did you get me? So this will be the next event after Takbat and lunch. Everybody already had their lunch, and now will be the outdoor event. ອິຕິປິໂສ ໂອ້ຍ ອິຕິປິໂສ ພະຄະວາ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິຕັງ ຈະຕາລິ ປຸລິສາຍຸການິ ອື່ນນີ້ແປວ່າໄດ້ ແລ້ວກໍຈະບອກວ່າ ໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖາ ປຸລິສາປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ຫຸເນຍໂຍ ທັກຂິເນຍໂຍ ອັນຊະລິໂຍ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອປັສສິໂກ ໂອປະນະຍິໂກ Hello. ຖ່າຍເອົາແຕ່ເມຍເນາະ ຈ່າຟອງນີ້ ຖ່າຍເອົາແຕ່ເມຍ ຖ່າຍເອົາແຕ່ບ້ານເຮົາ. ເຊີນພໍ່ພິທີຕໍ່ຊະ ເອົາເພງຫຍັງເນາະ ບອກກັນໜ່ອຍເດີ ໄດ້ອອກເລີ່ມກ່ອນຍ່າງໄປ ສະຖານທີ່ຈຸດເດີ ເຂົາເຮັດໃຈຈະຄົນມາ ລົດມາ ຈັບລາວ ຈັບລາວ. ຂໍນ້ອມນະມັດສະການເຈົ້າອະທິການວັດລາວເວລຸວັນນາຣາມ ຍາທ່ານຄຳຈູນ ແກ້ວມະນີ ສຸດທະສິໂລ. ຂໍນ້ອມນະມັດສະການພະສົງວັດລາວເວລຸວັນນາຣາມ ພະອາຈານບຸນມາ ແສງຈັນ ສັນທະປັນໂຍ, ພະອາຈານອານັນ ຈັນທະວົງ ຈັນທະທຳໂມ, ພະອາຈານຈັນທະພອນ ແກ້ວມະນີ ອິນທະໂສພະໂຕ, ພະອາຈານສະວີວັນ ສຸລິນທອນ ຂັນຕິຈິດໂຕ, ພະອາຈານຄຳຫຼ້າ ສຽມໄພ ອະນາວິໂຣ, ອາຈານພັດທະນາ ສຸດທະສີ ແລະ ຂໍນ້ອມນະມັດສະການພະອາຈານຈາກວັດລາວໂທຣອນໂຕ, ພະອາຈານຫຼຸຍ ພູລິປັນໂຍ, ພະອາຈານສີໄສ ເຂມມະໂກ. ຂໍນ້ອມນະມັດສະການພະອາຈານຈາກວັດລາວສີລັດຕະນະໄຊຍາຣາມ ເມືອງເຊັນທູເຣຍ, ພະອາຈານສົມພອນ ຈັນທະວົງ, ພະອາຈານສົມພອນ ຈັນທະວົງ ທຳມະກາໂມ, ພະອາຈານສິດ ອຸທະໂກ, ຈາກວັດຂະແມ ພະອາຈານສະລອງ, ຈາກວັດພາວັນນາ ເມືອງມິລຕັນ ໂທຣອນໂຕ, ພະຄູສຸວັນ ພັດທະລະວິເທດ, ພະອາຈານຖາປະກອນ ສຸທະປະໂກ, ຈາກວັດຍານວິລິຍາ ເມືອງຣິດຊະມອນຮິລ ພະວິວັດ ທຳມະວິລິໂຍ, ຈາກວັດລາວພົມມະວິຫາຣາມ ເມືອງຄິດເຊີເນີ ພະອາຈານສັກສິດ ສີລັດຕະນະກິດຕິໂກ, ຈາກວັດຂະແມ ໂທຣອນໂຕ ພະອາຈານວັນເດືອນ ແລະ ພະອາຈານສະບາຍ. ແລະ ຍິນດີຕ້ອນຮັບທຸກໆທ່ານ ຊາວພຸດທະສາສະນິກະຊົນ ທີ່ມາຮ່ວມໃນງານທີ່ສຳຄັນທາງພຸດທະສາສະໜາໃນວັນນີ້. ຄຳວ່າວິສາຂະບູຊາ ເຊິ່ງຫຍໍ້ມາຈາກຄຳວ່າ ວິສາຂະປຸນນະມິດິຖີບູຊາ ແປວ່າການບູຊາໃນວັນເພັງເດືອນວິສາຂະ ຫຼືວ່າເດືອນ 6. ວັນວິສາຂະບູຊາຖືເປັນວັນສຳຄັນທີ່ສຸດທາງພຸດທະສາສະໜາ ເພາະເປັນວັນທີ່ສາມເຫດການອັດສະຈັນທີ່ສຳຄັນກ່ຽວກັບເລື່ອງລາວຊີວິດຂອງສົມເດັດພະສຳມາສຳພຸດທະເຈົ້າ ໃນມື້ວັນເພັງຂຶ້ນ 15 ຄ່ຳເດືອນ 6. ແຕ່ກໍນັບວ່າເປັນເວລາທີ່ອັດສະຈັນທີ່ແຕກຕ່າງກັນ ແລະ ເກີດຂຶ້ນໃນມື້ດຽວນັ້ນເອງ. ນັ້ນຄືໄດ້ແກ່ວັນປະສູດ, ວັນຕັດສະຮູ້ ແລະ ວັນປະລິນິບພານ. ແລະ ວັນວິສາຂະບູຊາໄດ້ຖືກຮັບຮອງຈາກອົງການສະຫະປະຊາຊາດ ໃຫ້ເປັນວັນສຳຄັນຂອງໂລກໃນມື້ວັນທີ 15 ເດືອນທັນວາ ພ.ສ. 2542 ໃນປີ ຄ.ສ. 1999 ແລະ ວິສາຂະບູຊາຖືກເອີ້ນເປັນພາສາອັງກິດວ່າ ວິສັກເດ ຕາມຊາວສີລັງກາ. ແລະ ມື້ນີ້ມາເຖິງເວລານີ້ເປັນເລີກງາມຍາມດີໃນງານວິສາຂະບູຊາ. ຂ້ານ້ອຍຂໍອາລາທະນານິມົນຍາທ່ານ ຄຳໂຈມ ແກ້ວມະນີ ພະສຸດທິສະລິໂລ ຂຶ້ນລັ່ນຄ້ອງສາມບາດ ແລະ ຕຽມໄຕ້ທຽນໄຊເພື່ອເປີດພິທີ. ແລະ ຂໍຮຽນເຊີນທ່ານ ວິລິສິດ ຊານຸບານ ປະທານຄະນະກຳມະການອຸປະຖຳຂອງວັດລາວເວລຸວັນນາຣາມ, ທ່ານ ຄຳໄສ ຂຸນແກ້ວວິສັກ ປະທານຄະນະກຳມະການອາວຸໂສຂອງວັດລາວເວລຸວັນນາຣາມ ແລະ ຍານາງ ດາວໄລ ສີວົງໄຊ ປະທານຄະນະພຸດທະສະຕີຂອງວັດລາວເວລຸວັນ ຂຶ້ນມາ ເພື່ອຈະໄດ້ຈຸດທຽນໄຊເປີດພິທີຢ່າງເປັນທາງການ. ຂໍຮຽນເຊີນ ເພາະວ່າທາງທ່ານ ວິລະສິດ ຊານຸບານ, ຍານາງ ດາວໄລ, ທ່ານ ຄຳໄສ ຂຸນແກ້ວວິສັກ ຈະໄດ້ຈຸດທຽນໄຊພະພຸດ ພະທຳ ແລະ ພະສົງ. ຖ້າມັນບໍ່ໄດ້ແລ້ວກໍອະນຸຍາດນະ ບໍ່ຟະລົມ ບໍ່ຟະລົມ ບີບເອົາກົ້ນຂຶ້ນ ເອົາກົ້ນຂຶ້ນ ເອົາກົ້ນທາງນີ້ຂຶ້ນ ໄດ້ຢູ່ ໄດ້ຢູ່ ແກ້ບັງ ໄດ້ ໄດ້ ແກ້ບັງ ໄດ້ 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 ໄດ້. ເຊົາລົມແລ້ວ ເຊົາລົມແລ້ວ ເຊົາແລ້ວ ເຊົາລົມແລ້ວ. ໄດ້ພິທີນີ້ກໍໄດ້ລະ. ຕໍ່ໄປຂໍຮຽນເຊີນທ່ານພິນິດ ພິທູນທອງ ສາສະໜາພິທີ ທຳພິທີໄຫວ້ພະຮັບສິນ ເພື່ອຈະໄດ້ເປັນລີດເດີນຳພາ. Mr. Pinit Pathumthong, religion ceremony, will be leading the way to pay respect to the Buddha and receive the precept. ຂໍເຊີນທ່ານພິນິດ ປະທຸມທອງ. ເຮົາມາຕັ້ງອົກຕັ້ງໃຈໄຫວ້ພະນຳກັນເດີ ບັດນີ້ເດີ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ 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 ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ. ສາທຸ ອາມະ ພັນເຕ. ຕໍ່ໄປຂໍຮຽນເຊີນທ່ານ ວິລິສິດ ໄຊນຸບານ ປະທານຄະນະກຳມະການອຸປະຖຳຂອງວັດລາວວິວັນນາຣາມ ຂຶ້ນກ່າວລາຍງານກິດຈະກຳໃນວັນນີ້. ຂໍຮຽນເຊີນ. ຂໍນ້ອມກາບໄຫວ້ຄຸນພະລັດຕະນະໄຕ. ຂໍກາບນະມັດສະການດ້ວຍຄວາມເຄົາລົບເປັນຢ່າງຍິ່ງແດ່ຍາທ່ານຄຳຈຸມ ແກ້ວມະນີ ເຈົ້າອະທິການວັດລາວວິໄລວັນນາຣາມ, ປະທານພິທີ, ພະເຖລານຸເຖລະທຸກໆອົງ. ນັບຖື ແລະ ຮັກແພງມາຍັງການຈັດຕັ້ງ ແລະ ແຂກຜູ້ມີກຽດ, ພີ່ນ້ອງຊາວພຸດທຸກທົ່ວໜ້າ. ຂໍກາບຖວາຍລາຍງານແດ່ຍາທ່ານຄຳຈຸມ ແກ້ວມະນີ. ຂ້ານ້ອຍຕາງໜ້າຄະນະກຳມະການອຸປະຖຳ, ຄະນະພຸດທະສະຕີ, ຄະນະປຶກສາອາວຸໂສວັດລາວວິໄລວັນນາຣາມ ພ້ອມດ້ວຍຊາວພຸດທີ່ມາຊຸມນຸມກັນພ້ອມກັນຢູ່ໃນ ນະ ທີ່ນີ້ ຮູ້ສຶກປື້ມປີຕິຍິນດີເປັນຢ່າງຍິ່ງ ເນື່ອງໃນງານວິສາຂະບູຊາປະຈຳປີພຸດທະສັກກະລາດ 2569. ກາບຖວາຍລາຍງານດ້ວຍຄວາມເຄົາລົບ ແລະ ສຳນຶກໃນພະກະລຸນາທິຄຸນແຫ່ງອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຊົງບໍລົມມະຄູແຫ່ງມະນຸດ, ເທວະດາ ແລະ ສັບພະສັດທັງຫຼາຍ, ຜູ້ຊົງປະກາດພະສັດທຳ ເພື່ອເກື້ອກູນຕໍ່ສັບພະສັດຊີວິດ ໂດຍບໍ່ເລືອກຊົນຊັ້ນ, ເຊື້ອຊາດ ຫຼື ສາສະໜາໃດໆ. ຂ້ານ້ອຍມີຄວາມຊາບຊຶ້ງເປັນຢ່າງຍິ່ງ ທີ່ໄດ້ຂຶ້ນມາກ່າວລາຍງານ, ຊຶ່ງມື້ນີ້ຖືເປັນໂອກາດອັນສຳຄັນຍິ່ງ ທີ່ພວກເຮົາທຸກຄົນໄດ້ພ້ອມໃຈກັນປະກອບກິດຈະກຳທາງພຸດທະສາສະໜາ ເພື່ອລະລຶກເຖິງພະມະຫາກະລຸນາທິຄຸນອັນຍິ່ງໃຫຍ່ຂອງອົງສົມເດັດພະສຳມາສຳພຸດທະເຈົ້າ ແລະ ເພື່ອສົ່ງເສີມຄຸນນະທຳ, ຈະລິຍະທຳອັນດີງາມໃຫ້ເກີດຂຶ້ນໃນຈິດໃຈຂອງພຸດທະສາສະນິກະຊົນທຸກຄົນ. ວັນວິສາຂະບູຊາຖືວ່າເປັນວັນສຳຄັນອັນສູງສຸດຂອງພຸດທະສາສະໜາ. ເປັນວັນທີ່ພວກເຮົາລະນຶກເຖິງສາມເຫດການສຳຄັນ ຄືການປະສູດ, ການຕັດສະຮູ້ ແລະ ການປະລິນິບພານຂອງພະສຳມາສຳພຸດທະເຈົ້າ. ທັງສາມເຫດການນີ້ເກີດຂຶ້ນໃນວັນດຽວກັນ, ຊຶ່ງເປັນສິ່ງອັນມະຫັດສະຈັນ ແລະ ສົມຄວນການລະນຶກເຖິງເປັນຢ່າງຍິ່ງ. ທັງສາມເຫດການນີ້ໄດ້ເກີດຂຶ້ນໃນວັນດຽວກັນ, ເຮັດໃຫ້ວັນວິສາຂະບູຊາໄດ້ຮັບການຍອມຮັບວ່າເປັນວັນປະຫວັດສາດແຫ່ງສາສະໜາໂລກ. ໃນປີ ພ.ສ. 2542 ໄດ້ 27 ປີຜ່ານມາແລ້ວ, ອົງກອນສະຫະປະຊາຊາດໄດ້ປະກາດໃຫ້ວັນວິສາຂະບູຊາເປັນວັນສຳຄັນສາກົນຂອງໂລກ ຫຼື ວັນວິສາຂະບູຊາໂລກ, ສະແດງໃຫ້ເຫັນຄວາມສຳຄັນຂອງພຸດທະສາສະໜາທີ່ມີຕໍ່ສັງຄົມມະນຸດຊາດໃນລະດັບສາກົນ. ການຈັດກິດຈະກຳໃນວັນວິສາຂະບູຊາ ບໍ່ພຽງແຕ່ເປັນການຖວາຍເປັນພຸດທະບູຊາເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ປະຊາຊົນທຸກເພດທຸກໄວ ໃຫ້ຫັນມາໃຫ້ຄວາມສຳຄັນກັບຫຼັກທຳຄຳສອນຂອງພະພຸດທະອົງ ເພື່ອເປັນແນວທາງໃນການດຳເນີນຊີວິດຢ່າງມີສະຕິ, ມີເມດຕາ ແລະ ຮູ້ຈັກລະວາງຄວາມຍຶດຕິດ ເພື່ອໃຫ້ມີເກີດຄວາມສຸກທີ່ແທ້ຈິງແກ່ຕົນເອງ ແລະ ສັງຄົມ. ຄຳສອນຂອງພະສາສະດາເປັນແສງສະຫວ່າງຢ່າງທາງນຳຊີວິດຂອງພວກເຮົາ, ສອນໃຫ້ພວກເຮົາຮູ້ຈັກການທຳຄວາມດີ, ລະເວັ້ນຄວາມຊົ່ວ ແລະ ພັດທະນາຈິດໃຈໃຫ້ສະອາດ ແລະ ສະຫງົບໃນຊີວິດປະຈຳວັນ. ຖ້າພວກເຮົາມີສະຕິ ແລະ ປັນຍາ, ພວກເຮົາຈະສາມາດຜ່ານພົ້ນອຸປະສັກ ແລະ ສ້າງຄວາມສຸກໄດ້. ໃນປະເທດການາດາແລ້ວ, ວັດລາວວິລະວັນແຫ່ງນີ້ບໍ່ແມ່ນເປັນພຽງແຕ່ສະຖານທີ່ປະກອບພິທີທາງສາສະໜາ, ແຕ່ຍັງເປັນບ້ານໃຫຍ່ທາງໃຈຫຼັງໜຶ່ງ, ເປັນສູນກາງໃຫ້ການຮ່ວມໃຈຂອງພີ່ນ້ອງ ແລະ ເປັນສະຖານທີ່ທີ່ພວກເຮົາຊ່ວຍກັນອະນຸລັກ ແລະ ສືບສານວັດທະນະທຳປະເພນີອັນດີງາມຂອງຊາວລາວໃນຕ່າງແດນ ໃຫ້ຄູ່ຢູ່ຄູ່ລູກຄູ່ຫຼານຂອງພວກເຮົາຕໍ່ໆໄປ. ກິດຈະກຳມື້ນີ້ໃນພາກເຊົ້າປະກອບດ້ວຍການໃສ່ບາດຖວາຍທານ, ສ່ວນໃນພາກບ່າຍຈະມີການແຫ່ພະໄຕປິດົກ, ຟັງທຳມະເທດສະໜາ, ລວມທັງການບຳເພັນສາທາລະນະປະໂຫຍດຕ່າງໆ, ຊຶ່ງລ້ວນແຕ່ມີວັດຖຸປະສົງ ເພື່ອໃຫ້ພວກເຂົາຮ່ວມເກີດຄວາມຮູ້, ຄວາມເຂົ້າໃຈ ແລະ ຄວາມເຫຼື້ອມໃສສັດທາໃນພຸດທະສາສະໜາ, ລວມເຖິງສົ່ງເສີມຈິດສຳນຶກແຫ່ງການເປັນພຸດທະສາສະນິກະຊົນທີ່ດີ. ຂ້ານ້ອຍໃນຖານະຜູ້ແທນຜູ້ຈັດງານ ຂໍກາບລາຍງານການກິດຈະກຳເນື່ອງໃນວິສາຂະບູຊາຄັ້ງນີ້. ງານຄັ້ງນີ້ກໍໄດ້ຮັບຄວາມຊ່ວຍເຫຼືອ ແລະ ຄວາມສາມັກຄີຂອງພະສົງ, ຄະນະກຳມະການອຸປະຖຳ, ຄະນະພຸດທະສະຕີ, ນັກອາສາສະໝັກ, ຊາວພຸດຜູ້ມີໃຈບຸນຫຼາຍໆທ່ານ. ຂ້າພະເຈົ້າຕາງໜ້າຄະນະ ແລະ ພ້ອມຄະນະ ຂໍໂອກາດນີ້ ຂໍຂອບໃຈ ແລະ ອະນຸໂມທະນາບຸນມາຍັງຄອບຄົວທີ່ຂ້າພະເຈົ້າຈະໄດ້ອ່ານໃຫ້ຟັງ. ໜຶ່ງ, ຄອບຄົວທ່ານແມ່ນາຍ ພິມພອນ ປຸນສີ ທີ່ມີນ້ຳໃຈໂມທະນາຕົວອັກຂະລະທີ່ຂຽນວ່າ ວິສັກເດ ມາປະກອບງານທີ່ໃນງານວັນນີ້ ມີຄວາມງົດງາມ, ມີຄວາມໝາຍເພີ່ມອີກເປັນພິເສດ. ທັງສອງທ່ານນີ້ຖືວ່າເປັນຄົນມັກກິນມັກທານ, ອຸ້ມຊູວັດລາວ, ອຸປະຖຳວັດລາວເທລະວາດຂອງເຮົາມາໂດຍຕະຫຼອດ. ສອງ, ຜ້າປົກສີຂາວທີ່ບັນດາທ່ານນັ່ງຢູ່ຕອນນັ້ນ ມີຈຳນວນທັງໝົດ 130 ຜືນ, ນັ້ນແມ່ນໄດ້ມາຈາກການເປັນເຈົ້າສັດທາຂອງນາງມະນີວັນ ດາລາຍາກອນ. ສາມ, ດອກໄມ້ທີ່ເຮົາໄດ້ມາເອກໃຫ້ງານມື້ນີ້ມີສີມີສັນ ແມ່ນໄດ້ມາຈາກການເປັນເຈົ້າສັດທາຂອງທ່ານສົມເພັດ ຈຳປາ. ສີ່, ຂ້າພະເຈົ້າຢາກຂໍຂອບໃຈນຳນາງແດງ ຄອບຄົວ ແລະ ຂອບໃຈນຳເຮ ນາງວອນ ນັນທະວົງ ທີ່ໄດ້ມີຈັດປັດໄຈຈຳນວນໜຶ່ງ. ຄືມື້ເຊົ້ານີ້ກະຄອບຄົວເຮ ແລະ ຄອບຄົວນາງວອນກໍໄດ້ໃສ່ປັດໄຈບ້າງຄູບາ. ຂ້າພະເຈົ້າຕາງໜ້າຄະນະຂໍສະແດງຄວາມຂອບໃຈນຳນ້ຳໃຈຂອງພວກທ່ານຢ່າງລົ້ນເຫຼືອ, ຂອບໃຈດ້ວຍຄວາມຈິງໃຈຈິງໆ. ໃນໂອກາດອັນເປັນມົງຄົນນີ້, ຂໍໃຫ້ພວກເຮົາທຸກຄົນໄດ້ນຳຄຳສອນຂອງພະພຸດທະເຈົ້າໄປປະຕິບັດໃຊ້ຊີວິດ, ຮັກສາສິນ, ມີເມດຕາ, ມີສະຕິ ເພື່ອສ້າງຄວາມສຸກໃຫ້ແກ່ຕົນເອງ, ຄອບຄົວ ແລະ ສັງຄົມໂດຍລວມ. ສຸດທ້າຍນີ້, ຂໍອຳນວຍພອນແດ່ຍາທ່ານພະເດດພະຄຸນ ພໍ່ແມ່ຄູບາອາຈານ ແລະ ແຂກຜູ້ມີກຽດທຸກຖານະ ຈົ່ງມີສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ, ປະສົບແຕ່ຄວາມຮົ່ມເຢັນເປັນສຸກຕະຫຼອດໄປ. ບັດນີ້ໄດ້ເວລາອັນເປັນມົງຄົນແລ້ວ. ຂ້ານ້ອຍຂໍກາບນິມົນຍາທ່ານ ຄຳໂຈມ ແກ້ວມະນີ ເຈົ້າອະທິການວັດລາວວິລະວັນ ປະທານໃນພິທີ ໄດ້ເມດຕາກ່າວອຳນວຍພອນແກ່ລູກຫຼານຊາວພຸດ ເນື່ອງໃນວັນວິສາຂະບູຊາ ວັນສຳຄັນຂອງໂລກ ປະຈຳປີພຸດທະສັກກະລາດ 2519 ເພື່ອຄວາມເປັນສິລິມົງຄົນສືບຕໍ່ໄປ. ໂອເຄ. ຂໍນ້ອມໄຫວ້ຄຸນພະພຸດ ຄຸນພະທຳ ຄຸນພະສົງ ແລະກໍຂໍຮຽນພະສົງອົງເຈົ້າ ລູກຫຼານ ມື້ນີ້ ແລະຂໍຈະເລີນພອນແກ່ຍາດແກ່ໂຍມ ແກ່ລູກແກ່ຫຼານ ແກ່ພີ່ແກ່ນ້ອງ ແກ່ອຸປາສົກອຸປາສິກາທັງຫຼາຍ ທີ່ໄດ້ເຕົ້າໂຮມກັນມາທຳບຸນ ເພິ່ນເອີ້ນວ່າວິສາຂະບູຊາ. ຄັນວິສາຂະບູຊາກໍຢູ່ໃນ 10 ກວ່າໂລກ ມີເຫດສອງຢ່າງບໍ. ອັນທີໜຶ່ງນີ້ ເບີດເດ ເບີດເດສີທາດ. ອັນທີສອງ ເມື່ອເພິ່ນອອກ ເພິ່ນໃຫຍ່ກ້າໜາບານເກີດແລ້ວນີ້ ອອກໄປບວດ ອອກໄປບວດແລ້ວຊອກສະແຫວງຫາສັດຈະທຳ ເພື່ອລົບລ້າງການເຊື່ອຖືທີ່ບໍ່ຖືກຕ້ອງສອດຄ່ອງກັບສັງຄົມມະນຸດ. ເພາະວ່າສາສະໜາເກີດຂຶ້ນນີ້ຍ້ອນຄົນຖືງົມງາຍຫຼາຍແນວ ຫຼາຍຮູບຫຼາຍແບບ ຢູ່ປະເທດອິນເດຍ. ເພາະພຸດທະເຈົ້າເກີດຢູ່ປະເທດອິນເດຍ ບໍ່ແມ່ນປະເທດການາດາ ບໍ່ແມ່ນລາວເດ້. ແຕ່ເຮົາມາພີ້ ເຮົານຳມາ. ທີນີ້ເຮົາລະນຶກເຖິງບຸນຄຸນຂອງເພິ່ນ ເພາະວ່າສາສະໜາພຸດນີ້ເປັນສາສະໜາທີ່ເປັນສັດຈະທຳ. ຄືເອົາເຮັດຈັ່ງຊີ້ງາມໆນີ້ ບໍ່ແມ່ນບຸນຢູ່ໃນຂອງ ບໍ່ແມ່ນບຸນໃນງາມເດ້ ຄ້າຍໆຄົນຮັບເລື່ອງເດ້ ເຮັດທ່ານນີ້ເຫັນບໍ່? ເຮັດແຕ່ເປີດຜ້າກາງ ຕາເຊົາເມົາດູແລ້ວນີ້ ອັນນີ້ເພິ່ນເອົາເປັນເຄື່ອງປະດັບ ໃຫ້ເຮົາຮູ້ ປະດັບປະດາທາງຮູບວັດຖຸສິ່ງຂອງງາມ ແຕ່ວ່າໃຈເຮົານີ້ໃຫ້ມັນງາມຄືກັນ ຄັນໃຈບໍ່ງາມກໍບໍ່ໄດ້ ເພາະວ່າສາສະໜາພຸດເພິ່ນນັ້ນເນັ້ນໜັກທາງໃຈ ທາງຈິດໃຈ ຄັນສຸກແລ້ວເພິ່ນວ່າ ສຸກມີເງິນ ສຸກມີຄຳ ສຸກມີຍົດຖາບັນດາສັກ ອັນນີ້ສຸກກິເລດ. ຄັນວ່າສຸກທາງສາສະໜານີ້ ເພິ່ນວ່າໃຫ້ໜີຈາກໂລກອັນນີ້ ເພາະໂລກອັນນີ້ມັນເປັນຂອງສັບສົນຫຍຸ້ງຍາກທີ່ສຸດ ມີເກີດ ມີແກ່ ມີເຈັບ ມີຕາຍ. ເຫັນບໍ່? ເຮົາຄືກັນ ບໍ່ໄດ້ມານັ່ງຈັ່ງຊີ້ ທຳອິດກໍເກີດເປັນຜູ້ນ້ອຍ ຫຼາຍຟ້າຫຼາຍປີໄປແລ້ວກໍເຖົ້າໄປ ເຖົ້າໄປ ເຖົ້າໄປ ເຫັນບໍ່? ບໍ່ເຄີຍສັກຄົນເຖົ້າດາວລົມກໍສັກ ເປັນຈັ່ງຊັ້ນເຫັນບໍ່? ມາແຕ່ກີ້ 63 ປີ ໄປສະດວກ ມາສະດວກ ມາຢູ່ນີ້ 28 ປີ ໄດ້ສັກຄົນເຖົ້າແລ້ວ ອາຍຸມັນບໍ່ຢູ່ຄືເກົ່າ ປີເດືອນມື້ວັນມັນແລ່ນກິນຊີວິດຂອງເຮົາ ນະ. ເພາະສະນັ້ນ ສາສະໜາພຸດເກີດຂຶ້ນນີ້ ເພິ່ນເຫັນຄົນແກ່ ຄົນເຈັບ ຄົນຕາຍ ຄົນເຈັບ ຄົນແກ່ ຄົນເຈັບ ຄົນແກ່ ເຫັນບໍ່? ສັກຄົນເຖົ້າ ເພິ່ນຄົນແກ່ ບາດນີ້ຄົນເຈັບ ບາດນີ້ ມັນມີຫຍັງໃນຮ່າງກາຍຂອງເຮົາ ມັນເຈັບໝົດທຸກແນວ ເຖົ້າມາໄດ້ແຮງຫຼາຍເຂົ້າ ອັນນັ້ນກຳລັງມາ ອັນນີ້ກຳລັງມາ ມັນບີບມັນຄັ້ນຊີວິດຂອງເຮົາ. ພຸດເປັນຈັ່ງໃດ ສິລະປະຊາດໃດນີ້ ແຕ່ລະຊາດມັນຕ້ອງມີສິລະປະໄວ້. ອັນນີ້ເຮົາໄດ້ມາຢູ່ນີ້ກໍຖືວ່າເປັນສັນຍະລັກໃຫ້ແກ່ໂລກເຫັນ ທຸກປະເທດປັດຈຸບັນອັນນີ້ ເຂົາມາເບິ່ງ ມາເບິ່ງສິລະປະໃສ ເຂົາຕ້ອງຖາມບາດນີ້ ຢູ່ຫັ້ນຢູ່ນີ້ ເຫັນໄໝ? ບໍ່ແມ່ນເຂົາບໍ່ເບິ່ງເດ້ ຄືເຮົາປະລວນ ຄືເຮົາກໍເບິ່ງ ເຮັນດູເປັນຈັ່ງໃດເດ້ ກາໂຕລິກເປັນຈັ່ງໃດ ເຮົາເຂົ້າໄປ ເຮົາກໍເບິ່ງວ່າພຸດເປັນຈັ່ງໃດເດ້ ອິດສະລາມເປັນຈັ່ງໃດ ບໍ່ເຫັນເລີຍ ບໍ່ເຫັນວັດອິດສະລາມ ກະໄດ້ເຫັນໝົດຊຸແນວແລ້ວ. ເພາະສະນັ້ນໃນມື້ນີ້ ກໍຖືວ່າດີທີ່ສຸດ ລູກໆຫຼານໆທັງຫຼາຍ ໃຫ້ມີຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ອັນຢູ່ເຖົ້າກໍຢ່າທ່ານ ອັນຢູ່ໄປທັກຄອນເຖົ້າກໍຢ່າທ່ານເດີ ໃຫ້ໄປສະດວກມາສະບາຍ ເຖົ້າອາຍຸ 100 200 ຊີ້ ຈະບໍ່ສັກຄອນເຖົ້າ ສຸຂີສຸຂີມາຍືນເບິດ. ຕໍ່ໄປຂໍເຊີນທາງສາສະໜາພິທີ ທ່ານພິນິດ ປະທຸມທອງ ເພິ່ນຈະນຳພາຄຳຖວາຍຄຳປະຕິຍານຕົນເປັນພຸດທະມາມະກະ ເພື່ອຖວາຍພະໄຕປິດົກແດ່ຄະນະສົງ ແລະ ຖວາຍຕົ້ນໄມ້ສອງຕົ້ນ ເພາະວ່າເພິ່ນຈະໄດ້ປູກຕົ້ນໄມ້ເປັນສັກຂີພະຍານ ຫຼືວ່າເປັນອະນຸລັກໃນງານວິສາຂະບູຊາ. Mr. Pinit Pathumthong will be the lead of the offering a vow to become a Buddhist in order to dedicate the Tripitaka to the Sangha. ເອົາ ຂໍເຊີນທ່ານພິນິດ ປະທຸມທອງ. ຕັ້ງອົກຕັ້ງໃຈເດີ ບັດນີ້ເດີ ເວົ້າຕາມ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເອສາຫັງ ພັນເຕ ສຸຈິລາປະລິ ເພື່ອເກີດມີປັນຍາຍານ ເພື່ອມັກຜົນນິບພານ ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດການນານເທີນ. ສາທຸ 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 ອະນຸໂມທາມິ. ສຳລັບຜູ້ໃດທີ່ໄດ້ບູຊາພະໄຕປິດົກຫັ້ນ ໃຫ້ເອົາມາວາງໄວ້ໂຕະພີ້ເລີຍ. ແລ້ວກໍເຕົ້າດອກໄມ້ທີ່ວ່າຖືໄປ ເຕົ້າດອກໄມ້ ເຕົ້າເງິນ ທີ່ວ່າເຮົາໄດ້ບູຊາເພິ່ນ ເພິ່ນຫັ້ນເອົາມາວາງໄວ້ໂຕະທັງສອງຂ້າງ ເບື້ອງນັ້ນກໍໄດ້ ເບື້ອງນີ້ກໍໄດ້ ມີສອງຂ້າງເລີຍ. ທັງສາມໂຕະ ວາງໂຕະໃດກໍໄດ້ ວາງໄປເລີຍ. ພິທີເຮົາຍັງບໍ່ໄດ້ຈົບເທື່ອເດີພີ່ນ້ອງເດີ ຍັງຊິໄດ້ຟັງຄຳສະຫຼອງຂອງພະອາຈານທີ່ນິມົນມາຈາກວັດຕ່າງໆ ແລະກໍອາຈານຂອງທາງວັດເວລຸວັນນາລາມ ແລະພ້ອມດຽວກັນນີ້ເຮົາກໍຍັງຈະໄດ້ມີການປູກຕົ້ນໄມ້ຮ່ວມກັນເປັນສັກຂີພະຍານໃນງານວິສາຂະບູຊາ. ເຕົ້າດອກໄມ້ເນາະ ມາວາງທາງຂ້າງພີ້ກໍໄດ້ເດີ ມັນເຕັມເນາະ ທັງສອງ. ຖ້າວ່າມັນເຕັມໂຕະ ເອົາມາວາງທາງຮ້ານ ບ່ອນທາງໜ້າຄູບາພີ້ກໍໄດ້. ແລະກໍຂໍເຊີນທາງທ່ານວິລະສິດ ຊານຸບານ ປະທານກຳມະການອຸປະຖຳຂອງວັດລາວເວລຸວັນນາລາມ ຂຶ້ນມາມອບປັດໄຈໃຫ້ແກ່ ຖວາຍປັດໄຈແກ່ພະສົງທີ່ໄດ້ເຂົ້າຮ່ວມໃນພິທີໃນວັນນີ້. ຫຼັງຈາກທີ່ວ່າເພິ່ນໄດ້ຖວາຍປັດໄຈແລ້ວ ເຮົາຈັ່ງຄ່ອຍມາຟັງປາຖະກະຖາຂອງພະອາຈານ ຈາກວັດທີ່ຕ່າງໆ ທີ່ພວກເຮົາໄດ້ນິມົນເພິ່ນມາຮ່ວມໃນງານວິສາຂະບູຊາໃນວັນນີ້. It's been a long program today, and I'm sorry I have to call it off. And right now, some monks still doing some speeches. So, but my shoulders hurt now, so I have to call it a day. All right, that's it for today, folks. Thanks for watching. Bye for now. Take care.